ສະບາຍດີເນາະ, ຕອນນີ້ກໍມາຢູ່ກັບຊ່ອງບ່າວສອນລູກຊາວນາຄືເກົ່າເນາະ. ມື້ນີ້ກໍບ່າວສອນໄດ້ເຮັດເມນູຕົ້ມປາ ແລ້ວກໍເຮັດແຈ່ວນ້ຳປາ ແລ້ວກໍແຈ່ວຂົມເນາະ. ແຕ່ວ່າປາບ່າວສອນຕົ້ມແລ້ວເນາະ. ພໍດີບ່າວສອນບໍ່ໄດ້ຖ່າຍໄວ້ໃຫ້ເບິ່ງເນາະ ແຕ່ໄປເບິ່ງຕອນກິນເນາະ. ໄປກິນກັນເລີຍ. ມາເດີບັດນີ້ ພໍ່ແມ່ພີ່ນ້ອງກິນເຂົ້ານຳກັນເດີ ເຂົ້າແລງນຳກັນ. ມື້ນີ້ຕົ້ມປາເນາະ. ນີ້ກິນກັບເຂົ້າໜຽວມື້ນີ້. ດຳໄປເອົາຖ້ວຍນັ້ນມາໃຫ້ແມວ ໄປເຂົ້າອີກຈານ ໃຫ້ແມວ ຖ້ວຍແມວ. ຊາວໄຮ່ຊາວນາເນາະ ຟັງເພງໄປນຳກິນເຂົ້າ. ຊີວິດບ້ານນອກ ກິນຢ່າງມີຄວາມສຸກ. ເພິ່ນມີແຈ່ວອັນນັ້ນ ນ້ຳປາເດ້ ເອົາສ່ວນນີ້ເນາະ. ດຳກິນຜັກຢູ່ບໍ່? ບໍ່ກິນ ກິນບໍ່ເຜືອກ? ກິນບໍ່ເຜືອກເລີຍ ເອີ ບໍ່ກິນ. ຜັກເອີ້ນຫຍັງ? ຜັກ ໄທເອີ້ນຜັກຫຍັງ? ໃບບົວບົກ ໃບບົວບົກບໍ່? ຜັກນອກກໍຄືກັນເນາະ. ຜັກນອກ ພາກອີສານນີ້ເອີ້ນຜັກນອກ. ຜັກເນາະ. ແບບຄັ້ງນີ້ມະເຂືອກະ ມະເຂືອໃນສວນ. ເຂືອເກາະ ຂອບທາງມະເຂືອ. ຕ່າງໆເນາະ. ເຊັ່ນເກົ່າເຊັ່ນເດີມເນາະ ກິນສາມຄົນຄືເກົ່າ. ຜັດມາໃໝ່. ມະເຂືອນະແຊບ. ຫາກະປິດໃໝ່ໆ ສົດໆ ລົງປິດຈາກສວນ. ຕອນປິດກະ ຕອນເຮັດກິນກະບໍ່ໄດ້ຖ່າຍ ຍາກເລີຍ ບໍ່ໄດ້ຖ່າຍຕອນເຮັດ ກໍເລີຍມາຖ່າຍຕອນກິນເນາະ. ມື້ໃດເຂົາຕົ້ມໄກ່ມາກໍຕົ້ມໄກ່ມາ. ປີກແຈ່ວນ້ຳປາແຊບ ແຊບກວ່າຕຳ ໄດ້ຫຍ້ຳ. ເຂົາເອີ້ນມະເຂືອຫຍັງ? ເຂືອເປາະ. ເຂືອເປາະ. ໜັງມັນບໍ່ໃຫຍ່ແຕ່ວ່າກອບເນາະ. ຜັກນອກ. ມັນພໍດີກິນຄຳໜຶ່ງ ມັນຄຳໜຶ່ງ ມັນ ກອບ ມັນກອບ ໜ່ວຍນ້ອຍໆ ແກ່ໆ ແລ້ວເນາະ. ມັນກອບແລ້ວມັນໄດ້ ມັນຈະສົດມັນ. ກອບໆ ຫວານໆ ຈັກໜ່ອຍນະ. ກິນຫຍັງໜຽວ? ກິນຢູ່ເດ້. ຢູ່ສະບາຍກິນສະບາຍ ໄປໄຮ່ໄຖນາແບບນີ້ແຫຼະ. ກິນເຂົ້າກໍຟັງເພງໄປນຳ. ຊີວິດບ້ານນອກ ສ ະບາຍ. ໃຜມັກແນວໃດເຮັດແນວນັ້ນເນາະ. ໜໍ່ກໍແຊບຄັກ. ເກືອລົງໄປຄ່ຳເລີຍ. ແຊບຄັກຕົ້ມປາ ທັງເຜັດທັງແຊບ. ແຊບຄັກເນາະ. ຕອນນີ້ບ່າວສອນກໍກິນອີ່ມແລ້ວເນາະ ນ້ຳກໍເຢັນໆ. ຊີວິດຄົນບ້ານນອກກໍຊິປະມານນີ້ລະ. ອາຫານການກິນກໍຊິບໍ່ຫຼາຍເນາະ ກໍຊິມີຜັກ ມີປາ ມີປະມານນັ້ນແຫຼະ ເພາະວ່າສ່ຳຫາໄດ້ແລ້ວກະ ເພາະວ່າຢູ່ແຖວບ້ານນອກເຮົາກໍຊິກິນປະມານນີ້ເນາະ. ຖ້າຫາກວ່າພໍ່ແມ່ພີ່ນ້ອງຢາກໃຫ້ບ່າວສອນເຮັດຄລິບກ່ຽວກັບຫຍັງ ໃຫ້ຄອມເມັນໃຕ້ຄອມເມັນເນາະ ບ່າວສອນກະຊິເຮັດໃຫ້. ຖ້າຫາກວ່າບ່າວສອນເຮັດຜິດພາດປະການໃດກະຂໍໂທດຂໍອະໄພເນາະ. ຂໍຈົບຄລິບເທົ່ານີ້ເນາະ ໄປພໍ້ກັນໃນຄລິບໜ້າ.